ສະເພາະນະຄອນຫຼວງວຽງຈັນພວກເຮົານີ້ ໃນເກົ້າຕົວເມືອງນີ້ ພວກເຮົາມີຮີດປ່ອນບັດ ຫຼືວ່າໜ່ວຍປ່ອນບັດທັງໝົດຫັ້ນ 798 ໜ່ວຍ. ອັນນີ້ຊິແມ່ນລວມທັງໜ່ວຍຂອງກຳລັງ ປກຊ ປກສ ທີ່ເພິ່ນຈະດຳເນີນການປ່ອນບັດຫັ້ນ ແລະ ຈາກນັ້ນກໍຊິແມ່ນຢູ່ສຳນັກງານສະຖານທູດ ຫຼືວ່າສະຖານກົງສຸນຢູ່ຕ່າງປະເທດ ແມ່ນ 41 ໜ່ວຍ ທີ່ວ່າເປັນຂຶ້ນກັບການເລືອກຕັ້ງ ໃຊ້ສິດເລືອກຕັ້ງໃຫ້ແກ່ກັບສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນຂອງພວກເຮົານີ້ ລວມທັງຜູ້ມີສິດເລືອກຕັ້ງໃນສະຖິຕິຂອງຂັ້ນເມືອງຫັ້ນ ພວກເຮົາວ່າສະພາປະຊາຊົນຂັ້ນນະຄອນຫຼວງວຽງຈັນຂອງເຮົາຊຸດທີ 5 ນີ້ ອັນນີ້ຖືວ່າຈຳນວນໜ່ວຍເລືອກຕັ້ງທີ່ລວມທັງໝົດແມ່ນ 798 ໜ່ວຍ ແລະ ສະເພາະຜູ້ມີສິດເລືອກຕັ້ງທົ່ວນະຄອນຫຼວງອັນນີ້ ພວກເຮົາເກັບກຳຕາມຂໍ້ມູນສຳມະໂນຄົວ ກໍມີຢູ່ 656,574 ຄົນ, ໃນຫັ້ນເປັນຍິງຢູ່ 330,996 ຄົນ. ອັນນີ້ແມ່ນຈຳນວນຜູ້ທີ່ຈະໃຊ້ສິດເລືອກຕັ້ງຢູ່ນະຄອນຫຼວງວຽງຈັນຂອງເຮົາ ໃນຈຳນວນ 798 ໜ່ວຍເລືອກຕັ້ງທີ່ໄດ້ກຳນົດຫັ້ນ, ເຊິ່ງໃນສັງລວມອອກໃນເກົ້າຕົວເມືອງທີ່ພວກເຮົາໄດ້ສັງລວມມາ. ຂໍເຊີນຊວນທຸກພາກສ່ວນທົ່ວແດນລາວ ໃຊ້ສິດຂອງເຮົາ ເລືອກເອົາທ່ານຜູ້ແທນ ເລືອກດ້ວຍສະຕິ ກຳປະຫວັດໃຫ້ແໜ້ນ ຄົ້ນຫາຜູ້ແທນແຂງແກ່ນສະຫຼາດປີຊາດ. ກະສະບາຍດີບັນດາພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ໃນຊາວນະຄອນຫຼວງວຽງຈັນຂອງເຮົາ, ນັບທັງຜູ້ທີ່ດຳລົງຊີວິດຢູ່ນະຄອນຫຼວງວຽງຈັນ ກໍຄືດຳລົງຊີວິດຢູ່ຕ່າງແຂວງ ກໍຄືຕ່າງປະເທດ. ຄືວ່າມາຮອດເວລານີ້ ພວກເຮົາກໍຍັງແຕ່ເວລາ 10 ວັນ ທີ່ຈະເຂົ້າສູ່ບັນຍາກາດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະມາຊິກສະພາປະຊາຊົນຂັ້ນແຂວງ, ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5 ທີ່ຈະໄດ້ດຳເນີນການເລືອກຕັ້ງຢ່າງເປັນທາງການ. ດັ່ງນັ້ນ, ໂດຍປະຕິບັດຕາມແຈ້ງການຂອງຄະນະເລຂາທິການສະພາແຫ່ງຊາດ ກໍຄືການມະຕິຂອງຄະນະປະຈຳສະພາແຫ່ງຊາດ ທີ່ໄດ້ແຈ້ງໃຫ້ແກ່ສະພາປະຊາຊົນນະຄອນຫຼວງ ກໍຄືອົງຄະນະພັກນະຄອນຫຼວງວຽງຈັນພວກເຮົາ ໃນການກະກຽມເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ສະນັ້ນ, ເພື່ອກະກຽມໃຫ້ແກ່ການເລືອກຕັ້ງຊຸດທີ 10 ນີ້ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນພວກເຮົາກະໄດ້ຈັດຕັ້ງຜັນຂະຫຍາຍບັນດາ ພິທີກຳຕ່າງໆ ກໍຊິເລີ່ມຈາກການອອກຂໍ້ຕົກລົງແຕ່ງຕັ້ງຄະນະອະນຸກຳມະການຂັ້ນນະຄອນຫຼວງວຽງຈັນ, ອະນຸກຳມະການຊ່ວຍວຽກຕ່າງໆ ເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ກໍຊິເລີ່ມຈາກການດຳເນີນການເຊື່ອມຊຶມເຜີຍແຜ່ບັນດານິຕິກຳຕ່າງໆ ໃຫ້ແກ່ພະນັກງານຫຼັກແຫຼ່ງອ້ອມຂ້າງນະຄອນຫຼວງ, ຊິລວມທັງອ້ອມຂ້າງນະຄອນຫຼວງວຽງຈັນ ແລ້ວກໍບັນດາເມືອງຮອດຮາກຖານບ້ານຫັ້ນ ຖືວ່າພວກເຮົາກໍໄດ້ເລີ່ມໄດ້ດຳເນີນການໃນການຝຶກອົບຮົມ, ກໍມີຫຼາຍຮ້ອຍກວ່າເປົ້າໝາຍທີ່ໄດ້ເຂົ້າຮ່ວມໃນການຝຶກອົບຮົມ. ແຕ່ສິ່ງສຳຄັນຫັ້ນ ການຝຶກອົບຮົມຂອງເຮົາກໍຍັງເນັ້ນໃສ່ການຝຶກອົບຮົມໃຫ້ແກ່ຄະນະກຳມະການທີ່ຮັບຜິດຊອບການເລືອກຕັ້ງ ໃນຂັ້ນນະຄອນຫຼວງເອງກໍດີ ໃນຂັ້ນເມືອງກໍດີ ເພື່ອຮັບປະກັນໃຫ້ແກ່ການເລືອກຕັ້ງ. ພ້ອມກັນນັ້ນກໍໄດ້ສັງລວມສະຖິຕິຈຳນວນຄົນ ຜູ້ມີສິດລົງຄະແນນປ່ອນບັດເລືອກຕັ້ງຢູ່ນະຄອນຫຼວງວຽງຈັນຂອງພວກເຮົານີ້, ເຊິ່ງວ່າພວກເຮົາກໍໄດ້ສັງລວມໜ່ວຍປ່ອນບັດໃນທົ່ວນະຄອນຫຼວງວຽງຈັນ ແລະ ເກັບກຳຂໍ້ມູນສະຖິຕິ ລວມທັງນັກຮຽນນັກສຶກສາທີ່ມາສຶກສາຮຽນຢູ່ນະຄອນຫຼວງວຽງຈັນ. ເຖິງຖ້າບໍ່ທັນແມ່ນປະຊາຊົນຊາວນະຄອນຫຼວງວຽງຈັນທີ່ບໍ່ໄດ້ມີສຳມະໂນຢູ່ນີ້ ກໍເປັນຕ້ອງເຂົ້າໃນຂໍ້ມູນສະຖິຕິທີ່ຈະໄດ້ເລືອກຕັ້ງຢູ່ນະຄອນຫຼວງວຽງຈັນ, ກໍລວມທັງບັນດາສະຖານທູດ, ສະຖານກົງສຸນຂອງ ສປປ ລາວ ຢູ່ຕ່າງປະເທດ. ອັນນີ້ແມ່ນໄດ້ສັງລວມທັງໝົດບັນດາບັນຫາຕ່າງໆ ອັນນີ້ເພື່ອວ່າໃຫ້ສາມາດໄດ້ດຳເນີນການເຄື່ອນໄຫວການເລືອກຕັ້ງຕາມກົດໝາຍ ແລະ ກົດລະບຽບທີ່ໄດ້ກຳນົດ. ສ່ວນວ່າມາດຕາແຕ່ລະລະບຽບການກໍເພິ່ນໄດ້ກຳນົດຢູ່ໃນລະບຽບການ. ພ້ອມກັນນັ້ນກໍແມ່ນການຈັດພິມ, ການຈຳໜ່າຍວັດຖຸອຸປະກອນຕ່າງໆ ໃຫ້ແກ່ໜ່ວຍໂຄສະນາ, ໃຫ້ແກ່ໜ່ວຍເລືອກຕັ້ງໃນທົ່ວນະຄອນຫຼວງວຽງຈັນ, ໂດຍສະເພາະຢູ່ຂັ້ນເມືອງຕ່າງໆ. ອັນນີ້ກໍຖືວ່າໄດ້ດຳເນີນການໃນການແຈກຢາຍ ແລະ ກໍສືບຕໍ່ໃນການຈັດຕັ້ງປະຕິບັດ. ປັດຈຸບັນນີ້ກໍແມ່ນກະກຽມຄວາມພ້ອມຫັ້ນແຫຼະ. ຊິແມ່ນຫີບເລືອກຕັ້ງບໍ ຫຼືວ່າຜ້າສາກ ກ່ອນບັດບໍ ຫຼືວ່າບັນດາອຸປະກອນຕ່າງໆ ຖືວ່າພວກເຮົາກະຄາດໝາຍໃຫ້ສຳເລັດກ່ອນວັນທີ 14 ນີ້ ເພາະວ່າວັນທີ 14 ພວກເຮົາກະຊິໄດ້ກວດກາຄວາມພ້ອມທັງໝົດໃນທີ່ຈັດຕັ້ງປະຕິບັດຫັ້ນ. ສ່ວນວ່າການໂຄສະນາຫາສຽງນີ້ກະຖືວ່າ ຂອງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະພາປະຊາຊົນນະຄອນຫຼວງວຽງຈັນຂອງເຮົານີ້ ຖືວ່າໄດ້ເລີ່ມເປີດຂະບວນການນັບຕັ້ງວັນທີ 6 ເດືອນກຸມພາ ຢູ່ຫໍປະຊຸມແຫ່ງຊາດນັ້ນ ເຊິ່ງໄດ້ເປີດຕົວທັງໝົດ 25 ທ່ານທີ່ເປັນຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຢູ່ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນຂອງເຮົານີ້ ໃນ 25 ທ່ານ. ໃນຫັ້ນກໍມີເພດຍິງເຈັດທ່ານ ແລະ ທີ່ຕາງໜ້າຈາກກະຊວງຂະແໜງການ ລວມທັງນະຄອນຫຼວງວຽງຈັນຂອງເຮົາ ແລະ ກໍຫຼາກຫຼາຍ ເຊິ່ງເປັນຕົວແທນທັງເພດແດ່ ທັງເຜົ່າແດ່ ທັງລຸ້ນໜຸ່ມ ລຸ້ນກາງ ແລະ ກໍລຸ້ນອາວຸໂສ. ອັນນີ້ແມ່ນລ້ວນແລ້ວແຕ່ໄດ້ຜ່ານການກັ່ນຕອງ ການອະນຸມັດຈາກຄະນະປະຈຳສະພາແຫ່ງຊາດ. ປັດຈຸບັນນີ້ແຜນການໂຄສະນາຫາສຽງຂອງພວກເຮົານີ້ກໍໄດ້ເລີ່ມດຳເນີນການນັບແຕ່ວັນທີ 7 ເປັນຕົ້ນມາ ພາຍຫຼັງທີ່ໄດ້ເປີດຕົວວັນທີ 6 ແລ້ວກໍໄດ້ດຳເນີນການເລີຍ. ເຊິ່ງໃນນະຄອນຫຼວງວຽງຈັນພວກເຮົາກໍໄດ້ແບ່ງກັນເປັນຫ້າໜ່ວຍ ໜ່ວຍໜຶ່ງຫ້າທ່ານໃນການລົງ ເພື່ອຍ້ອນອີງໃສ່ຈຸດພິເສດ ນະຄອນຫຼວງເຮົາກໍມີເງື່ອນໄຂສະດວກກວ່າຕ່າງແຂວງໃນການໄປມາຫາສູ່ແຕ່ລະເມືອງແຕ່ລະຈຸດ. ອັນສອງມາກໍເພື່ອຮັບປະກັນທາງດ້ານເວລາ ເພາະເວລາການໂຄສະນາພວກເຮົາກໍມີຈຳນວນພຽງແຕ່ 10 ກວ່າວັນ ຫຼືວ່າ 2 ອາທິດກວ່າໆຫັ້ນ. ອັນນີ້ພວກເຮົາຕ້ອງໄດ້ເຮັດໃຫ້ທົ່ວເຖິງທັງໝົດໃນເກົ້າຕົວເມືອງ ລວມທັງບັນດາກະຊວງຂະແໜງການທີ່ມີສຳນັກງານຕັ້ງຢູ່ນະຄອນຫຼວງ, ລວມທັງການໂຄສະນາຜ່ານວິດີໂອຄອນເຟີເຣັນຫາບັນດາສະຖານທູດ ສະຖານກົງສຸນຂອງ ສປປ ລາວ ຢູ່ຕ່າງປະເທດນະ. ອັນນັ້ນແມ່ນພວກເຮົາໄດ້ກະກຽມ ແລະ ກໍສົມທົບກັບຂະແໜງການຂັ້ນສູນກາງ ເພື່ອກຳນົດເປົ້າໝາຍໃນການຈຸດທີ່ຈະລົງໃຊ້ສິດເລືອກຕັ້ງຂອງບັນດາການນຳຂັ້ນສູງຕ່າງໆ ຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ. ສະເພາະນະຄອນຫຼວງວຽງຈັນພວກເຮົານີ້ ໃນເກົ້າຕົວເມືອງນີ້ ພວກເຮົາມີຫີບປ່ອນບັດ ຫຼືວ່າໜ່ວຍປ່ອນບັດທັງໝົດນັ້ນແມ່ນ 798 ໜ່ວຍ. ອັນນີ້ຊິແມ່ນລວມທັງໜ່ວຍຂອງກຳລັງ ປກຊ ປກສ ທີ່ເພິ່ນຈະດຳເນີນການປ່ອນບັດຫັ້ນ ແລະ ຈາກນັ້ນກໍຊິແມ່ນຢູ່ສຳນັກງານສະຖານທູດ ຫຼືວ່າສະຖານກົງສຸນຢູ່ຕ່າງປະເທດແມ່ນ 41 ໜ່ວຍ ທີ່ວ່າເປັນຂຶ້ນກັບການເລືອກຕັ້ງ ໃຊ້ສິດເລືອກຕັ້ງໃຫ້ແກ່ກັບສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນຂອງພວກເຮົານີ້ ລວມທັງຜູ້ມີສິດເລືອກຕັ້ງໃນສະຖິຕິຂອງຂັ້ນເມືອງຫັ້ນ ພວກເຮົາວ່າສະພາປະຊາຊົນຂັ້ນນະຄອນຫຼວງວຽງຈັນຂອງເຮົາຊຸດທີ 5 ນີ້ ອັນນີ້ຖືວ່າຈຳນວນໜ່ວຍເລືອກຕັ້ງທີ່ລວມທັງໝົດແມ່ນ 798 ໜ່ວຍ ແລະ ສະເພາະຜູ້ມີສິດເລືອກຕັ້ງທົ່ວນະຄອນຫຼວງອັນນີ້ ພວກເຮົາເກັບກຳຕາມຂໍ້ມູນສຳມະໂນຄົວ ກໍມີຢູ່ 656,574 ຄົນ, ໃນຫັ້ນເປັນຍິງຢູ່ 330,996 ຄົນ. ອັນນີ້ແມ່ນຈຳນວນຜູ້ທີ່ຈະໃຊ້ສິດເລືອກຕັ້ງຢູ່ນະຄອນຫຼວງວຽງຈັນຂອງເຮົາ ໃນຈຳນວນ 798 ໜ່ວຍເລືອກຕັ້ງທີ່ໄດ້ກຳນົດຫັ້ນ, ເຊິ່ງໃນສັງລວມອອກໃນເກົ້າຕົວເມືອງທີ່ພວກເຮົາໄດ້ສັງລວມມາ. ແລະ ສ່ວນວ່າການກຳນົດບັນດາຄາດໝາຍຕາມນິຕິກຳລະບຽບການທີ່ໄດ້ກຳນົດໃນສີ່ຄາດໝາຍນີ້ ພວກເຮົາກໍໄດ້ກະກຽມ ໂດຍສະເພາະຫຼັງຈາກໄດ້ຂໍ້ມູນກຳນົດໜ່ວຍເລືອກຕັ້ງແລ້ວ ທາງດ້ານສະຖິຕິແລ້ວ ກໍແມ່ນເຮັດໃດເພື່ອກຳນົດການເລືອກຕັ້ງໃຫ້ຮັບປະກັນໃຫ້ໄດ້ 100% ໃນຜູ້ມີສິດເລືອກຕັ້ງຕ້ອງໄດ້ເອົາໃຈໃສ່ໃນການດຳເນີນການເລືອກຕັ້ງ. ອັນນີ້ພວກເຮົາກໍໄດ້ດຳເນີນການເຊື່ອມຊຶມບັນດານິຕິກຳ ເອກະສານຕ່າງໆ ທີ່ເປັນພື້ນຖານ ລວມທັງນະໂຍບາຍຕ່າງໆ. ອັນນີ້ຄະນະກຳມະການເລືອກຕັ້ງລະດັບຊາດ ກໍຄືລະດັບນະຄອນຫຼວງວຽງຈັນຂອງພວກເຮົານີ້ ກໍລວມທັງອົງການຈັດຕັ້ງພັກລັດແຕ່ລະຂັ້ນ ກຳລັງປະກອບອາວຸດນະຄອນຫຼວງ ກໍຄືປວງຊົນຊາວນະຄອນຫຼວງວຽງຈັນຂອງພວກເຮົານີ້ແຫຼະ ເກັບກຳລະອຽດ ເພື່ອວ່າສະໜອງຂໍ້ມູນໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ເຂົ້າໃຈ. ໂດຍສະເພາະກ່ອນທີ່ຈະໃຫ້ເຂົາເຈົ້າໄປເບີດ ເຂົາເຈົ້າຕ້ອງຮູ້ຂໍ້ມູນ ວັນເວລາແນວໃດ ສະຖານທີ່ຈັ່ງໃດ ເອກະສານແນວໃດ ຮູບການແນວໃດ ຮູບແບບແນວໃດ ວິທີແນວໃດ ແລະ ອື່ນໆ. ອັນນີ້ກໍຕ້ອງໄດ້ມີການໂຄສະນາຢ່າງກວ້າງຂວາງ. ປັດຈຸບັນກໍຢູ່ໃນຂັ້ນຕອນການອອກບັດອະນຸມັດກ່ຽວກັບບັດໃນການໄປໃຊ້ສິດ. ອັນນີ້ຖືວ່າພວກເຮົາໄດ້ສະຖິຕິແລ້ວ ພວກເຮົາກໍມາເຮັດດຳເນີນຂະບວນການໂຕນີ້ຢູ່ ເພື່ອເຮັດໃຫ້ການໃຊ້ສິດໃນການເລືອກຕັ້ງໃຫ້ໄປໄດ້ຕາມມາດຕະຖານທີ 1 ຫຼືວ່າຄາດໝາຍທີ 1 ເພິ່ນໄດ້ກຳນົດໃຫ້ໄດ້ 100% ຫັ້ນ. ແລະ ຄາດໝາຍທີ 2 ນີ້ກໍແມ່ນຖືວ່ານຳພາຜູ້ມີສິດເລືອກຕັ້ງໃຫ້ຮູ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບຂັ້ນຕອນທີ່ໄດ້ກຳນົດ. ອັນນີ້ກໍເພິ່ນກໍກຳນົດໃນລະບຽບການໃຫ້ໄດ້ 100% ຄັນຊັ້ນຄະນະຮັບຜິດຊອບຂັ້ນທ້ອງຖິ່ນພວກເຮົາກໍຖືວ່າ ຖືຄວາມສຳຄັນໂຕສະຖິຕິທີ່ພວກເຮົາມີແລ້ວ ເກັບກຳລະອຽດແລ້ວ ສະໜອງຂໍ້ມູນຂ່າວສານໃຫ້ຜູ້ມີສິດເລືອກຕັ້ງແລ້ວ ຄັນຊັ້ນວັນເວລາ ຫຼື ວຽກງານຕ່າງໆອື່ນໆນີ້ ໃນການໄປໃຊ້ສິດນີ້ກໍຕ້ອງຮັບປະກັນ ລວມທັງການເລືອກຕັ້ງເອົາ ເພາະວ່າການເລືອກຕັ້ງຍົກສະເພາະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ພວກເຮົານີ້ໄດ້ 25 ທ່ານ ຈະເລືອກເອົາແຕ່ 19 ທ່ານ. ຄັນທ່ານແນ່ນອນ ພວກເຮົາຈະໄດ້ເບິ່ງ ຖືວ່າເງື່ອນໄຂມາດຕະຖານຄົບຖ້ວນເບິດໃນ 25 ທ່ານທີ່ສົ່ງມາ, ແຕ່ວ່າຕ້ອງໄດ້ເລືອກເອົາຜູ້ທີ່ມີເງື່ອນໄຂມາດຕະຖານສູງກວ່າໝູ່. ກະຊັ້ນຈະໄດ້ຂີດອອກໃນຫົກທ່ານ ຈະໄດ້ຂີດອອກ. ອັນນັ້ນແມ່ນໝາຍຄວາມວ່າບໍ່ເອົາ. ກະຊັ້ນຈະໄດ້ຈົ່ງໄວ້ 19 ທ່ານ. ໃນ 19 ທ່ານຈະບໍ່ມີຂີດມີຂ້າຫຍັງເບິດ, ຈະບໍ່ມີຄວາຍເຕັນກາ, ຈະບໍ່ມີຕິກ, ບໍ່ມີຂີດ, ບໍ່ມີເປິມີເປື້ອນ. ຈະຂີດແຕ່ຫົກທ່ານຈາກລຳດັບ ແລະ ກະຊື່ນາມສະກຸນອອກ. ອັນນີ້ແມ່ນພວກເຮົາຕ້ອງໄດ້ຮັບປະກັນແທ້ໆ ໃນຄາດໝາຍທີ 2 ຖືວ່າໃຫ້ບັດເລືອກຕັ້ງພວກເຮົາໄດ້ຮັບປະກັນໄດ້ 100%. ຄາດໝາຍທີ 3 ນີ້ກະແມ່ນໄດ້ຮັບປະກັນໃຫ້ໄດ້ຄວາມໂປ່ງໃສ, ທັນກຳນົດເວລາ ຫຼືວ່າຄວາມເປັນລະບຽບຮຽບຮ້ອຍໃນການເລືອກຕັ້ງ. ອັນນີ້ກະຮັບປະກັນໃຫ້ໄດ້ 100% ເຊິ່ງວ່າຄະນະພວກເຮົາກະໄດ້ຮວບຮວມໃນການກະກຽມດຳເນີນການ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກໍດີ, ວຽກງານປາກົດການຫຍໍ້ທໍ້ຕ່າງໆ ກໍຖືວ່າຮັບປະກັນໃນທົ່ວນະຄອນຫຼວງວຽງຈັນພວກເຮົາ ໃນຈຳນວນ 798 ໜ່ວຍເລືອກຕັ້ງ ກໍຕ້ອງຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມໂປ່ງໃສ. ຈາກນັ້ນກໍຊິແມ່ນໜ້າທີ່ຂອງຄະນະກຳມະການໃນແຕ່ລະໜ່ວຍບ່ອນບັດເລືອກຕັ້ງ ໃນຈຳນວນ 798 ໜ່ວຍນີ້ ກໍຕ້ອງໄດ້ດຳເນີນການໃນການກະກຽມ ໃນການສັງລວມຄະແນນຕາມລະບຽບການ ຕາມກຳນົດເວລາ, ລວມທັງຮູບແບບວິທີການຕ່າງໆ. ອັນນີ້ພວກເຮົາກໍໄດ້ມີການຝຶກອົບຮົມເບິດແລ້ວແຫຼະ ໃຫ້ແກ່ຄະນະຮັບຜິດຊອບ. ຄວາມໝາຍຄາດໝາຍໂຕນີ້ ຂ້າພະເຈົ້າຢາກເນັ້ນໜັກຕື່ມວ່າ ຈະມີສອງຄວາມຮັບຜິດຊອບ ລະຫວ່າງຜູ້ມີສິດເລືອກຕັ້ງ ແລະ ຄະນະກຳມະການຢູ່ໃນແຕ່ລະໜ່ວຍເລືອກຕັ້ງ ຕ້ອງໄດ້ເຮັດໜ້າທີ່ໃນການສະຫຼຸບ, ໃນການສັງລວມໃຫ້ທັນກຳນົດເວລາ, ມີຄວາມຮັບຜິດຊອບໃນການນັບຄະແນນ, ມີຄວາມເປີດເຜີຍ, ໂປ່ງໃສ ແລະ ກໍເປັນໝູ່ຄະນະໃນການນັບຄະແນນ. ອັນນີ້ເປັນບັນຫາສຳຄັນຫຼາຍ ທີ່ວ່າໃຫ້ປະຊາຊົນຊາວນະຄອນຫຼວງວຽງຈັນຂອງເຮົາໄດ້ຮັບຮູ້ ແລະ ກໍໃຫ້ເຫັນໃນການຄວາມໂປ່ງໃສດັ່ງກ່າວນີ້. ອັນນີ້ກໍແມ່ນຄາດໝາຍທີ 3 ຕ້ອງໄດ້ຮັບປະກັນ 100%. ຄາດໝາຍທີ 4 ນີ້ກໍຕິດພັນກັບວຽກງານຄວາມເປັນລະບົບເປັນລະບຽບຮຽບຮ້ອຍ, ບັດນີ້ກໍຄວາມສະຫງົບຄວາມປອດໄພນີ້ ກໍຖືວ່າໄດ້ສືບຕໍ່. ອັນນີ້ ໃນນີ້ພວກເຮົາຈະຕ້ອງໄດ້ເບິ່ງເບິດທຸກບັນຫາຮອບດ້ານ. ແນ່ນອນເຈົ້າໜ້າທີ່ ປກສ ປກຊ ເປັນໜ້າທີ່ເປັນປົກກະຕິຂອງເພິ່ນແລ້ວ, ແຕ່ວ່າໜ້າທີ່ຂອງຕົວສັງຄົມພວກເຮົານີ້ຕ້ອງໄດ້ເບິ່ງໃນການໂຄສະນາທີ່ບິດເບືອນຄວາມເປັນຈິງ, ໃນການໂຄສະນາໃສ່ຮ້າຍປ້າຍສີ ຫຼືວ່າໃນການໂຄສະນາຊວນເຊື່ອບັນດາຜູ້ແທນຕ່າງໆ ທີ່ເປັນກ່າວລົ້ມໂຈມຕີເຊິ່ງກັນ ເພື່ອແກ່ງແຍ່ງແຂ່ງຂັນໃນການຄັດເລືອກ. ອັນນີ້ແມ່ນຕ້ອງໄດ້ຮັບປະກັນແທ້ໆ. ອັນນີ້ທົ່ວສັງຄົມໃນນະຄອນຫຼວງວຽງຈັນພວກເຮົາຕ້ອງໄດ້ຮ່ວມແຮງຮ່ວມໃຈກັນ ເປັນເຈົ້າການໃນການຮັບປະກັນ. ອັນນີ້ແມ່ນສີ່ຄາດໝາຍ ຕ້ອງໄດ້ຮັບປະກັນໃຫ້ໄດ້ 100% ໃນການເລືອກຕັ້ງຄັ້ງນີ້. ເປັນຈິດໃຈ ເປັນບັນຫາສຳຄັນແທ້ໆ ໃນການເລືອກຕັ້ງຫັ້ນ. ຈາກນັ້ນພວກເຮົາກໍຈະໄດ້ດຳເນີນການໂຄສະນາເຜີຍແຜ່ເຊື່ອມຊຶມຫັ້ນແຫຼະ. ເຮັດແນວໃດວັນທີ 22 ນີ້ຈະເປັນປາງບຸນໜຶ່ງຂອງຊາວນະຄອນຫຼວງວຽງຈັນພວກເຮົາ ໃນການໄປໃຊ້ສິດເລືອກຕັ້ງ ໃຫ້ໄປຖືກໂມງຖືກເວລາ, ເອກະສານຖືກຕ້ອງ, ມີຄວາມພ້ອມຕ່າງໆຮອບດ້ານ. ອັນນີ້ຖືວ່າຕ້ອງໄດ້ເຮັດແນວນັ້ນ. ຄັນຊັ້ນພະນັກງານໃນທົ່ວນະຄອນຫຼວງວຽງຈັນພວກເຮົາກໍຊິໄດ້ຈັດແບ່ງກັນລົງໃນການໂຄສະນາ, ໃນການເຜີຍແຜ່ແນະນຳຕ່າງໆ, ບັນດາລະບຽບການຕ່າງໆ ໃຫ້ເຊື່ອມຊຶມໃຫ້ໄດ້ຢ່າງກວ້າງຂວາງ. ອັນນີ້ຖືວ່າທາງອະນຸກຳມະການກໍໄດ້ເຮັດ. ສະເພາະວຽກງານການ ບັນດາບັນຍາກາດປິ່ນອ້ອມໃນນະຄອນຫຼວງວຽງຈັນພວກເຮົານີ້ກໍຊິເປັນປ້າຍໂຄສະນາໃນເຈັດແປດຄຳຂວັນທີ່ທາງສະພາແຫ່ງຊາດເພິ່ນກຳນົດອອກນີ້ ພວກເຮົາກໍດຳເນີນການໃນທົ່ວນະຄອນຫຼວງ ຫຼືວ່າການໂຄສະນາທາງສື່ສັງຄົມອອນລາຍ ຫຼືວ່າໃນຈໍ LED ທົ່ວນະຄອນຫຼວງວຽງຈັນ. ອັນນີ້ກໍເປັນຂະບວນການໜຶ່ງທີ່ພວກເຮົາໄດ້ປຸກລະດົມເປັນເຈົ້າການໃນການຕິດຄຳຂວັນໃນບັດເລືອກຕັ້ງ ໃຫ້ມີການຮ່ວມແຮງຮ່ວມໃຈກັນ. ອັນຖືວ່າພວກເຮົາກໍໄດ້ເຮັດຢູ່ຕາມສະຖານທີ່ຕ່າງໆ. ອັນນີ້ຂໍໃຫ້ເປັນຂະບວນການລວມໃນການຈັດຕັ້ງປະຕິບັດທີ່ນະຄອນຫຼວງວຽງຈັນ. ສະຫຼຸບແລ້ວວ່າມາຮອດເວລານີ້ ຖືວ່າຄວາມພ້ອມຮອບດ້ານຂອງນະຄອນຫຼວງວຽງຈັນພວກເຮົາແມ່ນມີຄວາມພ້ອມທາງດ້ານພື້ນຖານທີ່ໜັກແໜ້ນ ທີ່ສາມາດກ້າວເຂົ້າສູ່ບັນຍາກາດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5 ໃນວັນທີ 22 ນີ້ໄດ້ຢ່າງມີປະ ສິດທິພາບ, ປະສິດທິຜົນ ແລະກະຮັບປະກັນໄດ້ທາງດ້ານຫຼັກການພື້ນຖານທີ່ເພິ່ນໄດ້ກຳນົດ. ຄັນຊັ້ນກະອີກເທື່ອໜຶ່ງກະຂໍຮຽກຮ້ອງໃຫ້ແກ່ປະຊາຊົນຊາວນະຄອນຫຼວງວຽງຈັນຂອງເຮົາ ທຸກເພດ, ທຸກເຜົ່າ, ທຸກໄວ ແລະ ໃນເງື່ອນໄຂມາດຕະຖານຕາມອາຍຸ ເກນອາຍຸ 18 ປີຂຶ້ນໄປ ທີ່ຈະຕ້ອງໄປໃຊ້ສິດເລືອກຕັ້ງນີ້ ກະຂໍໃຫ້ໄດ້ຮ່ວມແຮງຮ່ວມໃຈກັນເປັນປຶກແຜ່ນແໜ້ນໜາໃນການເຂົ້າຮ່ວມຂະບວນການຄັ້ງນີ້ ຈະຖືວ່າເປັນສິດ ແລະ ພັນທະຂອງພົນລະເມືອງລາວທຸກຄົນ ໂດຍສະເພາະຊາວນະຄອນຫຼວງວຽງຈັນຂອງເຮົານີ້ ໃນຈຳນວນ 600,000 ກວ່າຄົນທີ່ມີສິດເລືອກຕັ້ງ ກະຕ້ອງໄດ້ໃຊ້ສິດຢ່າງເຕັມສ່ວນ ເພື່ອເຮັດໃຫ້ບັນຍາກາດການເລືອກຕັ້ງທີ່ພວກເຮົາຄັດເລືອກ ພວກເຮົາພິຈາລະນາເອົາບຸກຄົນທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ໃນການຊຸກຍູ້ສົ່ງເສີມປະຊາທິປະໄຕໃນໝູ່ປະຊາຊົນ ເພື່ອໃຫ້ໃຊ້ສິດ ແລະ ກະປະຕິບັດພັນທະຕາມລັດຖະທຳມະນູນ ຕາມລະບຽບກົດໝາຍຂອງ ສປປ ລາວ ຂອງເຮົາ. ຂ້າພະເຈົ້າກໍຂໍຮຽກຮ້ອງໃຫ້ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນຂອງເຮົານີ້ ຈົ່ງໄດ້ຮ່ວມແຮງຮ່ວມໃຈກັນ ເຮັດໃຫ້ບັດເລືອກຕັ້ງຄັ້ງນີ້ ຂໍໃຫ້ເປັນຄວາມຮັບຜິດຊອບຂອງທຸກພາກສ່ວນ ຂອງທຸກທ່ານ ຂອງທຸກຄົນ ຂອງຊາວນະຄອນຫຼວງວຽງຈັນຂອງເຮົາ ຮ່ວມແຮງຮ່ວມກັນໄປໃຊ້ສິດຢ່າງເຕັມສ່ວນຂອງຕົນເອງເນາະ. ຂໍຂອບໃຈຫຼາຍໆ.